ເປີດຄລິບ ເປີດພາບມາ ພົບພໍ້ກັບບ່າວເນດຄືເກົ່າພີ່ນ້ອງເນາະ. ໂດຍພີ່ນ້ອງ ຫ່າງຫາຍໄປຫຼາຍມື້ຫຼາຍວັນພໍສົມຄວນພີ່ນ້ອງເອີຍເນາະ. ກ່ອນອື່ນເນາະ ກ່ອນໄປຮັບໄປຊົມຄລິບພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ກະຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຂອງບ່າວເນດບ້ານນາອີກແລ້ວພີ່ນ້ອງເອີຍເນາະ. ໂດຍພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມພີ່ນ້ອງ ຫາຍໄປຫຼາຍມື້ຫຼາຍວັນພີ່ນ້ອງເອີຍເນາະ. ບ່າວເນດກະບໍ່ໄດ້ຄ່ອຍອັດຄລິບລົງພີ່ນ້ອງເອີຍເນາະ. ຈັ່ງໃດກະຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກະມີເຄສເຄສໜຶ່ງພີ່ນ້ອງເອີຍເນາະ ມານຳສະເໜີໃຫ້ກັບພີ່ກັບນ້ອງເຮົາໄດ້ຮັບໄດ້ເບິ່ງໄດ້ຊົມພີ່ນ້ອງເອີຍເນາະ ທີ່ມີເຄສໜຶ່ງທີ່ວ່າໜ້າສົງສານທີ່ສຸດພີ່ນ້ອງເອີຍເນາະ. ບ່າວເນດກະເຫັນແຕ່ໃນຄລິບຂອງອ້າຍຕຽງທອງພີ່ນ້ອງ ໃນຊ່ອງຂອງອ້າຍບ່າວຕຽງທອງຫັ້ນແຫຼະເນາະ ກະເປັນທາງທີມງານຂອງອ້າຍເພິ່ນແຫຼະ ກະຄືບ່າວເມກພີ່ນ້ອງ ອ້າຍບ່າວເມກເພິ່ນແຫຼະເນາະ ເພິ່ນໄດ້ໄປຖ່າຍທຳເນາະ ລົງພີ່ນ້ອງເອີຍ. ກະມີນ້ອງຄົນໜຶ່ງພີ່ນ້ອງເອີຍເນາະ ເພິ່ນກະຂໍຄວາມຊ່ວຍເຫຼືອຈາກທີມງານຂອງອ້າຍບ່າວຕຽງ ກະຄືອ້າຍບ່າວເມກພີ່ນ້ອງເອີຍເນາະ. ກະເພິ່ນກະເປັນຄົນພິການພີ່ນ້ອງເອີຍ ວ່າຊັ້ນພີ່ນ້ອງເນາະ. ບ່າວເນດໄດ້ເບິ່ງແລ້ວກະ ໂອ້ ແບບໜ້າສົງສານເພິ່ນແຮງພີ່ນ້ອງເອີຍເນາະ. ເພິ່ນພິການພີ່ນ້ອງ ພິການແຂນພີ່ນ້ອງເອີຍເນາະ ແຂ້ງແລ້ວກະແຂນເນາະ ກະຄືບໍ່ຮູ້ສາເຫດພີ່ນ້ອງເອີຍ. ບ່າວເນດກະໄດ້ເບິ່ງຄ່າວໆຈັກໜ້ອຍພີ່ນ້ອງເອີຍ ກະລໍໄປຕິດຕາມ ແລະ ຮັບຊົມເບິ່ງໃນຄລິບຂອງອ້າຍບ່າວເມກເພິ່ນພີ່ນ້ອງ ທາງທີມງານຂອງອ້າຍບ່າວຕຽງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກະໄປຮັບໄປຊົມນຳກັນພີ່ນ້ອງ. ຈັ່ງໃດກະຂໍເອົາຄລິບນີ້ມານຳສະເໜີເດີເນາະ ຂໍອະນຸຍາດທາງອ້າຍຕຽງທອງເພິ່ນ ຫຼືວ່າທາງອ້າຍທີມງານຂອງອ້າຍເພິ່ນນັ້ນແຫຼະເນາະ ຄືບ່າວເມກເນາະ. ຂໍອະນຸຍາດເພິ່ນຫຼາຍໆເດີ ທີ່ໄດ້ເອົາຄລິບມາຣີວິວ ຣີແອັກຊັນ ຫຼືວ່າມານຳສະເໜີໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຈັ່ງໃດກະດຽວໄປເບິ່ງໄປຮັບໄປຊົມນຳກັນພ້ອມໆກັນເນາະພີ່ນ້ອງເນາະ. ເຫັນວ່າແມ່ນເຮັດຜິດພາດປານໃດກະຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໄປພີ່ນ້ອງ ຈັ່ງໃດກະດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ບ່າວເນດກະໄດ້ເບິ່ງແຕ່ຄ່າວໆພີ່ນ້ອງ ແຕ່ບໍ່ຮູ້ທີ່ໄປທີ່ມາ. ອັນນີ້ກະໄດ້ເບິ່ງຈັກໜ້ອຍພີ່ນ້ອງ ຈາກນີ້ກະໄປຟັງລາຍລະອຽດນຳກັນພີ່ນ້ອງ ວ່າຊິເປັນຈັ່ງໃດພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ໄປຟັງນຳກັນ. ໂອເຄພີ່ນ້ອງ ມາຟັງນຳກັນເນາະ. ໂອ້ ຍ່າງໄປເລີຍບັດນີ້ ຍ່າງໄປເລີຍ. ອັນນັ້ນແຫຼະ ມັນຍ່າງໄປອັນນັ້ນ ເຂົ້າຫ້ອງນ້ຳອີ່ຫຍັງກໍໄດ້ນັ້ນ. ບ່ອນກິນບໍ່ມີເດ້. ເບິດທຸກມື້ທຸກທີເລີຍ. ເປັນອາຈານເພິ່ນເນາະ ເພິ່ນຕິດຕໍ່ມາ. ເອົາ ໂຕນີ້ກໍເປັນຕິດກັນ ບັດຂຽນໜັງສືໄດ້ຂຽນ. ຈົບ ມ.7 ເລີຍ. ນີ້ໄໝ ຈົບ ມ.7 ເດີ. ນ້ອງຊື່ຈັ່ງໃດນະ? ນ້ອງຊື່ທ້າວກຸດສະວົງ ຄັນທະສິດ. ກຸດສະວົງບໍ? ກຸດສະວົງ ກຸດສະວົງ. ໂດຍ. ກຸດສະວົງ. ອາຍຸຈັກປີລະ? ນ້ອງອາຍຸ 19 ປີລະ. 9 ປີ ພໍດີຈົບ ມ.7 ປີນີ້ບໍ? ໂດຍ. ຖືວ່າເກັ່ງເລີຍພີ່ນ້ອງເອີຍເນາະ ຄົນພິການຈົບ ມ.7 ເຊີຍພີ່ນ້ອງ. ໂອ້ ມຊ ກະບື. ເອົາໄປແບບໃດ? ໄປນຳໝູ່ ຈັກໄປກັບໝູ່. ຂີ່ລົດຈັກເອົາ? ໂດຍ. ໂອ້. ຮຽນພຸ້ນຈັກປີ? ຢູ່ກະປື. ຕັ້ງແຕ່ ມ.1 ຮອດ ມ.7 7 ປີ. 7 ປີ. ແຕ່ໃຜໄດ້ໄປສົ່ງ? ມີແຕ່ໝູ່ຜູ້ດຽວ. ຕັ້ງແຕ່ ມ.1 ນັ້ນໄປກັບໝູ່ ໄປກັບເອື້ອຍ. ພໍດີເອື້ອຍຮຽນຈົບ ເອື້ອຍຮຽນຈົບຕອນ ມ.4 ບໍ ເອື້ອຍຮຽນຈົບພໍດີ ແຕ່ ມ.5 ນີ້ໄປກັບໝູ່. ແຕ່ ມ.5 ໄປກັບໝູ່ເລີຍ. ເປັນມາແຕ່ກຳເນີດບໍ່? ໂດຍ. ແຕ່ເກີດມາເລີຍ? ໂດຍ. ເອົ້າ ອັນນີ້ແມ່ບໍ່? ໂດຍ. ຈຸກເຈືອຢູ່. ເພິ່ນເປັນມາແຕ່ເກີດພີ່ນ້ອງ ມາແຕ່ກຳເນີດເນາະ. ໂອ້ ໄດ້ແນວເນາະ. ໂດຍ. ແຂ້ງຂາກັບແຂນ ແລ້ວກະໝົດເລີຍ ແລ້ວກະ ແລ້ວກະມືຫັ້ນກະໄດ້ແຕ່ສອງນິ້ວເນາະ. ໄດ້ສອງນິ້ວ ອັນນີ້ກໍຕິດ ຕິດເລີຍ ຈາກຫ້ານິ້ວນີ້ເນາະ ຍັງເຫຼືອສອງນິ້ວນີ້ ສາມນິ້ວຕິດເລີຍ. ແຕ່ວ່າ ບໍ່ເຮັດເລີຍ ບໍ່ມີເນາະ ບໍ່ມີສາມ ສາມ ມີແຕ່ສອງເນາະ ມີແຕ່ສອງນີ້ຕິດກັນ ຕິດກັນເລີຍ ຕົວທີສາມບໍ່ມີ. ແລ້ວຕົວນີ້ບໍ່ມີເລີຍ ຕົວນີ້ບໍ່ມີ ຖືວ່າໃຈສູ້ດີເນາະ. ໂດຍ. ຮຽນມັນ ມ.7 ບັດໄປຮຽນຕອນຍັງນ້ອຍເດ ຮຽນຢູ່ໃສ? ຮຽນຢູ່ໂຮງຮຽນຢູ່ບ້ານ. ໃກ້ໆແດ່ເນາະ. ໂດຍ. ໃຜໄປສົ່ງ? ແມ່. ໄປເອງ. ໄປເອງ. ນ້ອຍໆນີ້ໄປເລີຍ? ໂດຍ. ຂ້າມໄປເລີຍ. ໂອ້ ກໍຄືມັນແຕ່ກີ້ໄປຖ່າຍໄປອີ່ຫຍັງນະກໍບໍ່ໄດ້ ກໍໄດ້ຄືກັນແຫຼະ ໄປ ໄດ້ນັ້ນລະມາໄປ ໄປຖ່າຍໜັກຖ່າຍເບົາໄປເນາະ. ໄປເອງ ແຕ່ກໍຊ່ວຍເຫຼືອຕົວເອງເນາະ ດຽວນີ້ ກິນເຂົ້າກິນນ້ຳຊ່ວຍເຫຼືອຕົວເອງໄດ້. ພໍໄປມາໄດ້ຢູ່ ໄປມາໄດ້ ຊັກເຄື່ອງຊັກຂອງໄດ້ ໄດ້ ຊັກເຄື່ອງໄດ້ ເຄື່ອງຮຽນກໍໄດ້ ໄດ້ ບາງໂຕກໍໄດ້ ແຕ່ບາງໂຕມັນບໍ່ໄດ້. ໂອ້ ແຕ່ວ່າຈັບບູລົດບໍ່ໄດ້ເນາະ ບໍ່ມີໃຜຈັບແມ່ນ? ຈັບບູລົດນີ້ໄດ້. ໂອ້ ຈັບໄດ້ ແຕ່ວ່າບໍ່ໄດ້ເສື້ອສົ້ງເນາະ ຊັກບໍ່ໄດ້ ບໍ່ໄດ້ ມືດຽວເນາະ ມືດຽວ ໃຊ້ງານໄດ້ມືດຽວ ຂາກໍສອງຂ້າງ ແຕ່ວ່າຕູດໄປບໍ່? ແມ່ນ ອັນ ລອງເບິ່ງ ບໍ່ເຈັບບໍ່? ຍ່າງໄດ້ຢູ່ບໍ່? ລອງເບິ່ງ ໃຫ້ FC ເພິ່ນເບິ່ງ. ໂອ້ ໃສ່ ໂອ້ ແລ້ວຍ່າງໄປ ໂອ້ ໃຊ້ແຂນພີ່ນ້ອງເນາະ ໃຊ້ມືປະຄອງຕົວເອງ. ໂອ້ ເນາະ ເຫັນແລ້ວກໍໜ້າສົງສານນ້ອງເພິ່ນພີ່ນ້ອງເນາະ. ຮຽນພໍດີຈົບ ມ.7. ໂດຍ. ພໍ່ກໍເຫັນຢູ່ເນາະ ໃນເຟສເນາະ. ໂດຍ ເຫັນເຟສໃນຕິກຕັອກ ອາຈານເພິ່ນຖ່າຍລົງນະ ແລ້ວກໍພໍດີເພິ່ນຕິດຕໍ່ໄປຫາທາງບ່າວຕຽງຫັ້ນແຫຼະພີ່ນ້ອງເອີຍເນາະ ກໍເລີຍເພິ່ນ ຕຽງສົ່ງມາ ບ່າວຕຽງສົ່ງມາວ່າ ເພິ່ນຂໍຄວາມຊ່ວຍເຫຼືອເນາະ ຢູ່ ວ່າກັບທີມງານດຽວຫັ້ນແຫຼະ ຈາກບ່າວຕຽງ. ເບິ່ງຢູ່ບໍ່ຄລິບບ່າວຕຽງ? ບ່າວຕຽງ ຕຽງທອງແຊນແນວ ຊ່ວຍເຫຼືອ. ແຕ່ລາວບໍ່ໄດ້ເບິ່ງເນາະ ມີໂທລະສັບບໍ່? ມີ. ລາວກໍບໍ່ໄດ້ເບິ່ງ ບໍ່ໄດ້ເບິ່ງ ມີຄົນບໍ່ໄດ້ຮູ້ເດ້ເນາະ ຢູ່ລາວ. ຮຽນຈົບແລ້ວຈະໄປຮຽນຢູ່ໃສ? ອັນນີ້ກໍບໍ່ຮູ້ຄືກັນ ເພາະວ່າ ອັນນີ້ກໍບໍ່ຮູ້ຄືກັນ ເພາະວ່າ ແລ້ວຄວາມຝັນນ້ອງຈະເປັນຫຍັງ? ມີຄວາມຝັນວ່າ ຢາກໄປຮຽນໄອທີ. ໄອທີ. ໂດຍ. ທີ່ແບບນີ້ເນາະ ຄອມແມ່ນບໍ່? ຢາກໄປຮຽນໄອທີ ສາຍສ້ອມແປງໂທລະສັບ. ໂອ້ ມັກແບບສ້ອມແປງ ຄົນພິການ ຮຽນຈົບ ມ.7 ເສີຍ ພີ່ນ້ອງເອີຍເນາະ. ໄດ້ຈັບເດ້. ແມ່ນ ໄດ້ອີກເນາະ. ອັນນີ້ກໍໃສ່ກອກເອົາ ໄດ້ອີກເນາະ ຕິດຂອບມືດຽວນະ ເພາະເພິ່ນກໍຊ່ຽວຊານເດ້ເນາະ. ໂດຍ ໄດ້ຢູ່ ເພາະວ່າ ເອົາໄປຮຽນນີ້ ໃຜຊິພາໄປຮຽນ? ໄປນຳໝູ່ຫັ້ນແຫຼະ ຄັນໝູ່ບໍ່ໄປເນາະ ເຮົາບໍ່ໄປ. ມີໝູ່ອີກຊິໄປນຳ? ໝູ່ຮຽນໄອທີກັນ ມັກໄອທີກັນບໍ່? ໝູ່ວ່າຕົວເອງຊິຮຽນຢູ່ ແຕ່ວ່າບໍ່ມີຄົນເຮັດວຽກລະ ເລີຍບໍ່ໄດ້ຮຽນ. ອໍ ມັນກໍຍາກ ບໍ່ມີຜູ້ຊ່ວຍອີກເນາະ. ແຕ່ວ່າຢູ່ລາວເຮົາກໍມີໃນສູນ ສ່ວນພິການເນາະ. ໂດຍ ຮຽນເນາະ ຮຽນສູນພິການນີ້ ໜ້າຈະມີຢູ່ ແມ່ນ ຄືຢູ່ວຽງພຸ້ນແຫຼະ. ແຕ່ເຮົາກໍບໍ່ຮູ້ເນາະ. ໂດຍ ຍັງບໍ່ທັນຮູ້ຂໍ້ມູນນະ ຖ້າວ່າມີຄົນຊ່ອຍກໍເຮົາຊິກວດສອບເນາະ. ໂດຍ ຄົ້ນຄວ້າເບິ່ງ ໃຊ້ຄ່າໃຊ້ຈ່າຍກໍຫຼາຍເຕີບ. ໄປມາ ໄປຍາກມາຍາກ. ແລ້ວພວກອ້າຍກໍມາ ບໍ່ມີຫຍັງແຫຼະ ມີແຕ່ອັບເດດນັ້ນແຫຼະ ໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ເປັນກະບອກສຽງໜຶ່ງຫັ້ນນະ. ບາງທີມີແນວໃດຊ່ວຍນ້ອງໄດ້ ຫຼາຍຄົນເຫັນວ່າບໍ່ມີແນວທາງຊ່ວຍວ່າ ຄວາມຝັນນ້ອງເພິ່ນແບບນີ້ ຜູ້ທີ່ເພິ່ນເຫັນໂອກາດຫັ້ນນະ ຢາກຊ່ວຍເຫຼືອເນາະ ຫຼືວ່າຊ່ວຍແນະນຳກໍໄດ້ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກໍມີຄວາມຝັນຢາກຮຽນໄອທີເນາະ ແຕ່ວ່າຢູ່ລາວເຮົາກໍ ຖ້າຜູ້ໃດຮູ້ເນາະ ວ່າຢູ່ໃສເພິ່ນຊັບພອດຜູ້ເພິ່ນພິການຫັ້ນນະ ຄັນວ່າອັນນີ້ກໍຕິດຕໍ່ມາທາງເຮົາກໍໄດ້ເນາະ ວ່າຊິຊ່ວຍເຫຼືອນ້ອງເພິ່ນໄດ້ຈັ່ງໃດຫັ້ນນະ. ຮຽນໄອທີຄືແປງໂທລະສັບເປັນຫຍັງເນາະ ເພິ່ນມັກແປງໂທລະສັບແມ່ນບໍ່? ແປງໂທລະສັບ ແປງຄອມ ແປງຄອມ. ໂດຍ ບໍ່ແມ່ນວ່າອອກແບບ ບໍ່ແມ່ນ. ບໍ່ແມ່ນ. ເພາະໄອທີມັນກໍຫຼາຍເດ້ ຫຼາຍສາຂາ. ແມ່ນ ຫຼາຍ ຫຼາຍ. ແຕ່ວ່າສຳລັບນ້ອງມັກແບບ ມັກແບບໄອທີ ແບບພວກເອເລັກໂທຣນິກ. ເອເລັກໂທຣນິກເນາະ ເພິ່ນເນາະ. ໂດຍ ສ້ອມແປງ ປົດລັອກປົດຫຍັງ ເຂົາແປງຄອມ. ເປັນຈັ່ງໃດ ຢາກນອນ? ນີ້ນ້ອງບໍ່? ນ້ອງ. ໂດຍ ບໍ່ລະ. ເປັນຄົນບໍ່ປົກກະຕິ. ນ້ອງກໍບໍ່ປົກກະຕິ. ນ້ອງບໍ່ປົກກະຕິ. ໂດຍ. ແລ້ວຈັກຄົນລູກແມ່? ແປດຄົນ. ອໍ ແປດຄົນ. ແປດຄົນ. ແຕ່ວ່າຜູ້ສົມບູນຈັກຄົນ? ຜູ້ສົມບູນເຈັດຄົນ ຫົກຄົນ. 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 ສອງຄົນບໍ່ສົມບູນ. ອໍ ຜູ້ຫຼ້າກັບນ້ອງຜູ້ນີ້ ບໍ່ສົມບູນ. ແມ່ນ ຜູ້ນັ້ນນະ ຄົນແບບຜູ້ຊາຍຜູ້ດຽວ ຂາແຂນຄົບເບິດ ແຕ່ວ່າສະໝອງບໍ່ເຕັມຮ້ອຍວ່າຊັ້ນຊະ. ອັນນີ້ ແຕ່ນ້ອຍເລີຍບໍ່? ແມ່ນ ແຕ່ເກີດມາ. ອັນນີ້ເພິ່ນເອີ້ນອັນນັ້ນ ດາວຊິນໂດຣມ. ດາວຊິນໂດຣມ. ໜ້າຊິຄືກັນເນາະ. ໂດຍ ແຕ່ຢູ່ຝັ່ງໄທ. ແມ່ນ. ແລ້ວກະຢູ່ເຊໂນເຫັນຢູ່. ໂດຍ ແມ່ນ ຫຼາຍ ຫຼາຍຢູ່. ຫຼາຍ ແຕ່ກໍຫຼາຍ ພິການທາງສະໝອງນັ້ນແຫຼະ. ແຕ່ເພິ່ນລະໝູ່ນ້ອງເພິ່ນພາໄປຮຽນຕັ້ງແຕ່ ປ.1 ຮອດ ມ.7 ເລີຍ ພາສາຕິກຕອກ. ໂອ້ ອັນນັ້ນບໍ່ພຽງ ແຕ່ ປ.1 ຮອດ ມ.7 ເລີຍ. ແຕ່ ປ.1 ເລີຍບໍ່? ເປັນຜູ້ແຈກຜູ້ເຈຍ. ອໍ ອັນນັ້ນໝູ່ຂອງລາວ ໝູ່ແບບໝູ່ຮັກໝູ່ແພງຂອງລາວ ບໍ່ປະບໍ່ຖິ້ມ ໄປໃສໄປກິນ ໄປຊວນໄປຫຼິ້ນໄປທ່ຽວກັບຜູ້ນີ້ ແລ້ວກໍຜູ້ພາຜູ້ແຈກຜູ້ເຈຍ ແນວຜູ້ໄປກັບໄປເບຍ. ອໍ ໄປເດີ ເພື່ອນເນາະ ສ່ຽວຮັກເພິ່ນ. ສ່ຽວຮັກ ທີ່ວ່າຄອຍຊ່ວຍເຫຼືອກັນມາຕະຫຼອດ. ຜູ້ນີ້ແຕ່ວ່າໄປຮຽນກໍຊິໄປຮຽນນຳກັນ ຜູ້ນີ້ບໍ່? ໂດຍ ໄປຮຽນຢູ່ກະປື ກໍໄປນຳລາວແຫຼະ ຊຸມປັດຈຸບັນ. ໄປຮຽນກະປື ກໍແຕ່ ປ.1 ຈົນຮອດ ມ.7. ໂດຍ. ແມ່ນແຕ່ຜູ້ນັ້ນພາໄປ ພວກຂ້ອຍກະສ່ວນຫຼາຍພວກຂ້ອຍແມ່ນຊິໄປຮຽນ ພວກຂ້ອຍກະເຮັດວຽກ ພວກຂ້ອຍບໍ່ມີເວລາໄປສົ່ງລາວ ກໍພາໄປ ຜູ້ນັ້ນແຫຼະເປັນຜູ້ພາໄປ ຜູ້ນັ້ນກະຈັກຊິໄປຢູ່ບໍ່ ໄປຮຽນຕໍ່ນຳລາວຫັ້ນນະ. ແຕ່ຜູ້ນັ້ນກະບໍ່ແມ່ນຊິເປັນຄົນ ມີຄົນເຮັດວຽກ ກະລາວເປັນລູກກຳພ້າ ໃຫ້ພໍ່ເສຍຕັ້ງແຕ່. ອໍ ອັນກໍລູກກຳພ້າ. ລູກກຳພ້າ ເມຍກະອັນນັ້ນ ລາວກໍບໍ່ ອັນນັ້ນ ເອື້ອຍນ້ອງຂອງລາວບໍ່ທັນໄດ້ສ້າງຄອບຄົວຄືກັນ. ມີເອື້ອຍລາວສາມຄົນ ມີແຕ່ພວກຜູ້ຍິງ ມີແຕ່ລາວຜູ້ດຽວຜູ້ຊາຍ. ພໍ່ລາວກໍເສຍຕັ້ງແຕ່ນ້ອຍພຸ້ນ. ອໍ ອັນແມ່ຂອງລາວກໍເອົາຜົວໃໝ່ອີກ. ອໍ ເຂົາຢູ່ເອງເຂົາ. ຢູ່ແຕ່ອ້າຍແຕ່ນ້ອງເຂົາ. ແມ່ນ ຢູ່ແຕ່ອ້າຍແຕ່ນ້ອງເຂົາ ບໍ່ຮູ້ວ່າເຂົາຊິໄປຮຽນຢູ່ບໍ່ນຳກົດອີກ ກໍຢ້ານເອື້ອຍລາວບໍ່ ອັນນັ້ນ ບໍ່ໃຫ້ໄປຮຽນ ເພາະວ່າຢ້ານບໍ່ມີຄົນຂັບລົດໄປເດ້ ເອື້ອຍມີແຕ່ຜູ້ຍິງອີກ. ຜູ້ນີ້ກໍໄປສາຍ ເພິ່ນກໍເລືອກສາຍເພິ່ນ ແບບເພິ່ນເຮັດ ເພິ່ນສູ້ໄດ້ແຕ່ມືຂ້າງດຽວ ເພິ່ນກໍເລືອກສາຍນັ້ນ ເພິ່ນກໍວ່າເພິ່ນເຮັດໄດ້. ຄິດວ່າເຮັດໄດ້ ແປງນີ້ໄດ້. ກໍຮຽນຈົບ ມ.7 ພີ່ນ້ອງເອີຍເນາະ ທາງນ້ອງເພິ່ນກໍເລີຍຢາກໄປຮຽນຕໍ່ ພີ່ນ້ອງເອີຍເນາະ. ແມ່ນວ່າໜ້າສະໜັບສະໜູນ ພີ່ນ້ອງເອີຍເນາະ ຄົນແບບນີ້ເນາະ. ຄົນພິການ ແລະ ແຖມຍັງມີຄວາມຫວັງ ຫຼືວ່າມີຄວາມຝັນທີ່ຈະໄປຕໍ່ ພີ່ນ້ອງເອີຍເນາະ. ໂອ້ ວັນນີ້ໄດ້ເບິ່ງແລ້ວກະ ຖ້າວ່າພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຄລິບນີ້ກະ ວັນນີ້ເຫັນ ວັນນີ້ວ່າໜ້າສະໜັບສະໜູນ ພີ່ນ້ອງເອີຍເນາະ ຄົນແບບນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງສົນໃຈຄວາມຄິດເຫັນແນວໃດ ກະຝາກກົດໄລກົດແຊ ແລ້ວກະຄອມເມັນກັນເຂົ້າມາ ພີ່ນ້ອງເອີຍເນາະ. ກະໜ້າສົງສານເພິ່ນຢູ່ເນາະ ເພາະວ່າເພິ່ນກະເປັນຄົນພິການ ພີ່ນ້ອງເອີຍເນາະ ເພິ່ນກະໄດ້ຄົນພິການ ແລ້ວກະຢາກໄປຮຽນຕໍ່ ຢາກຮຽນເປັນ ໄປຮຽນໄອທອກໄອທີນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນກະຢາກໄປເປັນ ແຕ່ວ່າມັນກະບໍ່ມີເງິນມີຄຳຈະໄປຕໍ່ ພີ່ນ້ອງເອີຍເນາະ. ຖ້າວ່າພໍ່ແມ່ພີ່ນ້ອງຢາກສະໜັບສະໜູນເພິ່ນກະຍິນດີ ພີ່ນ້ອງເອີຍເນາະ ກະຍິນດີເດີພີ່ນ້ອງ. ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງ ຫຼືວ່າທີມງານຂອງອ້າຍບ່າວຕຽງທອງເພິ່ນໄດ້ ພີ່ນ້ອງເອີຍເນາະ. ເພາະວ່າວັນນີ້ໄດ້ເຫັນແລ້ວກະໜ້າສົງສານພໍສົມຄວນຢູ່ ພີ່ນ້ອງເອີຍເນາະ. ຄົນແບບນີ້ວັນນີ້ວ່າຄິດວ່າໜ້າສະໜັບສະໜູນພໍສົມຄວນຢູ່ແຫຼະ ພີ່ນ້ອງເອີຍເນາະ ທີ່ວ່າຄົນຈາກຄົນພິການ ແລະກະມີຄວາມຝັນສູງ ພີ່ນ້ອງເອີຍ. ຖືວ່າສຸດຍອດ ພີ່ນ້ອງເອີຍເນາະ. ວັນນີ້ຄິດວ່າສຸດຍອດ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງສົນໃຈຄວາມຄິດເຫັນກັນແນວໃດ ກະຝາກຄອມເມັນ ກົດໄລກົດແຊກັນເຂົ້າມາ ພີ່ນ້ອງເອີຍເນາະ. ຖືວ່ານ້ອງເພິ່ນກະເກັ່ງ ພີ່ນ້ອງ ພຽງແຄ່ອາຍຸເພິ່ນກະປະມານ 19 ປີ ພີ່ນ້ອງເອີຍເນາະ ແຕ່ວ່າມີຄວາມຄິດ ຄວາມຄິດທີ່ດີ ຄວາມຄິດທີ່ສູງ ພີ່ນ້ອງເອີຍເນາະ. ກະວັນນີ້ໄດ້ເບິ່ງແລ້ວກະ ຖືວ່າຄ່ອນຂ້າງທີ່ນ້ອງເພິ່ນກະຄືພິການ ແຕ່ວ່າເພິ່ນວ່າເປັນມາແຕ່ຕົ້ນກຳເນີດເນາະ ພີ່ນ້ອງເນາະ. ກະໜ້າສະໜັບສະໜູນ ໜ້າຊ່ວຍເຫຼືອ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງຄວາມຄິດເຫັນແນວໃດກະເຂົ້າມາ ກະຝາກກົດໄລກົດແຊ ຄອມເມັນກັນເຂົ້າມາເດີ ພີ່ນ້ອງເດີ. ສຳລັບຄລິບນີ້ກະຊິມີປະມານນີ້ເນາະ. ຖ້າຫາກວ່າບໍ່ໄດ້ເຮັດຜິດພາດປະການໃດ ກະຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງ. ສຳລັບຄລິບນີ້ກະຊິຂໍຕົວລ່ຳລາໄປກ່ອນ ພີ່ນ້ອງ. ພົບພໍ້ກັນຄລິບໜ້າເດີ ພີ່ນ້ອງ. ສຳລັບຄລິບນີ້ກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງ. ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ພີ່ນ້ອງ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ແລ້ວກະເປັນກຳລັງໃຈໃຫ້ບັດນີ້ແດ່ເດີ ພີ່ນ້ອງ. ພໍມີແຮງສູ້ ມີແຮງທຳຄລິບຕໍ່ໄປ ພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນ. ບາຍບາຍ ພີ່ນ້ອງ. ພົບກັນຄລິບໜ້າເນາະ.